ມື້ນີ້ສາວກິກໄປເກັບໝາກແຂ້ງ ແລ້ວກະໝາກບວບມາທຸກຄົນ ກໍເລີຍຈະໄດ້ມາໃສ່ຖົງຢູ່ເຮືອນ ແລ້ວກະເອົາໄປຂາຍ ເພາະວ່າບ້ານສາວກິກນີ້ ເພິ່ນມີຄົນຮັບຊື້ເຄື່ອງສວນຫັ້ນທຸກໆມື້ເລີຍເນາະ. ແຕ່ວ່າເປັນຫຍັງວ່ານຸ່ງຊຸດນີ້ ເຮັດສວນໄປເກັບໝາກແຂ້ງມາດ້ວຍຊຸດນີ້ນີ້ ບໍ່ແມ່ນທຸກຄົນ ເພາະວ່າຝົນຕົກເນາະ ຝົນຕົກຝົນລິນຫັ້ນນະ ເຮົາໄປເກັບມາແລ້ວມັນກໍຈະປຽກກະຫຍັງ ເຮົາກໍໄປອາບນ້ຳປ່ຽນເຄື່ອງມາ ແລ້ວກິນເຂົ້າກິນນ້ຳແລ້ວເນາະ ເຮົາກໍຈະມາໃສ່ຖົງໄປຂາຍກັນ ເພາະວ່າໄປເກັບນີ້ຕ້ອງໄດ້ເກັບຊ່ວງເຊົ້າເດ້ທຸກຄົນ ເກັບຊ່ວງເຊົ້າເນາະ ໄປກ່ອນແດດອອກຫຍັງ ແຕ່ບັງເອີນວ່າຝົນຕົກທຸກຄົນ ເຫັນບໍ່ ໝາກບວບ ແລ້ວກະໝາກແຂ້ງກັນເນາະ ກໍຈະໄດ້ມາໃສ່ຖົງ. ຢູ່ບ້ານສາວກິກນີ້ເພິ່ນຂາຍ ເພິ່ນຊື້ເພິ່ນຂາຍແບບເປັນໝື່ນທຸກຄົນ ໝື່ນໜຶ່ງແມ່ນຫຍັງ ໝື່ນໜຶ່ງຫັ້ນມີ 12 ກິໂລເດີທຸກຄົນເດີເນາະ. ເຮົາຈະໄດ້ມາໃສ່ຖົງເປັນ 12 ກິໂລ ບໍ່ວ່າຈະເປັນໝາກແຂ້ງ ໝາກເຂືອ ໝາກຖົ່ວເນາະ ທຸກໆຢ່າງນະ ຖ້າວ່າເປັນເຄື່ອງສົ່ງເນາະ ໂຕນີ້ເຂົາຈະເອີ້ນເປັນເຄື່ອງສົ່ງ. ແລ້ວເຮົາເກັບສົດໂຕນີ້ເນາະ ປະມານ 10 ໂມງ 11 ໂມງ 12 ໂມງເນາະ ບໍ່ເກີນ 12 ໂມງນີ້ເນາະ ເຮົາກໍໄປຂາຍເພິ່ນ ລົດເພິ່ນກໍຈະອອກໄປ ແລ້ວກໍໄປເຂົ້າສູ່ວຽງຈັນທຸກຄົນເນາະ ເຂົ້າສູ່ວຽງຈັນ ໄປລົງຕະຫຼາດໃຫຍ່ເນາະ ປະມານ 4 ໂມງ 4 ໂມງແລງເພິ່ນກໍຮອດຕະຫຼາດໃຫຍ່ແລ້ວເນາະ. ຄົນທີ່ເອົາເຄື່ອງຂາຍຕໍ່ ເຂົາເຈົ້າກໍມັກຈະເອົາຢູ່ຫັ້ນ ເພາະສະນັ້ນມັນຈະເປັນເຄື່ອງສົດທຸກຄົນເນາະ ເປັນເຄື່ອງສົດເລີຍ ສົດໆອອກຈາກສວນເລີຍວ່າຊັ້ນຊະ ເຫັນບໍ່? ໂຕນີ້ເຮົາກໍໃສ່ເປັນຊິງລອຍທຸກຄົນເນາະ ຊິງລອຍກິໂລພຸ້ນເດ້. ໂຕນີ້ເຮົາຊື້ໄວ້ສັ່ງໝາກຂາມ ແຕ່ວ່າເຄື່ອງປູກຊີ້ເຮົາກໍເອົາໃສ່ຊິງລອຍເດ້ທຸກຄົນເນາະ. ໝາກແຂ້ງກໍງາມ ງາມ ງາມຂີ້ລຶກເນາະ ໝາກແຂ້ງ ໝາກເຂືອພວງເນາະ. ແລ້ວກໍມີພີ່ຊາຍຫັ້ນມາຄອມເມັນໜຶ່ງ ເພິ່ນວ່າໝາກແວກ ໝາກແວກເນາະ ແບບນີ້ວ່າຊັ້ນຊະ. ຂອງເຮົາກໍຢູ່ໂຊນເຂດອີສານເນາະ ຕິດກັບຊຽງຄານພຸ້ນເດ້ທຸກຄົນ ບ້ານເຮົານະ ອີສານ ອີສານ ຢູ່ລາວທຸກຄົນເນາະ. ມື້ນີ້ໄດ້ໝື່ນໜຶ່ງ ຫຼືວ່າ 12 ກິໂລຫັ້ນ 240,000 ກີບທຸກຄົນ ຕົກເປັນເງິນໄທກໍ 370 ບາດທຸກຄົນ 12 ກິໂລຕໍ່ 370 ບາດນະ. ກໍຈະໄດ້ໃສ່ຖົງໝື່ນແບບນີ້ເລີຍ ບ້ານເຮົາເອີ້ນວ່າໝື່ນເນາະ 12 ກິໂລນີ້ເປັນໝື່ນໜຶ່ງວ່າຊັ້ນຊະ. ສຳລັບໝາກແຂ້ງນີ້ກໍຖືວ່າລາຄາດີຢູ່ທຸກຄົນ ແຕ່ຂອງເຮົາກໍຈະເປັນສວນປະສົມປະສານເນາະ ກໍຈະບໍ່ໄດ້ເທື່ອລະຫຼາຍໝື່ນເນາະ ໄດ້ເທື່ອລະໜ້ອຍ ມັນກໍໄດ້ໝື່ນ ສອງໝື່ນເນາະ ສາມໝື່ນ ຖືວ່າໄດ້ຫຼາຍໆສຸດໆແລ້ວທຸກຄົນ ແລ້ວແຕ່ຮອບເນາະ ເປັນໝາກນ້ອຍ ເປັນໝາກຫຼາຍ ບານຫຼາຍບານນ້ອຍ ກໍແລ້ວແຕ່ຊ່ວງໄປອີກ ແຕ່ກະລາຄາກໍໂອເຄຢູ່ ມັນຈະຂາຍຢູ່ເດ້ທຸກຄົນ. ໃນການເກັບໝາກແຂ້ງເນາະ ມັນຈະມີຄວາມຂາຍ ຕ້ອງໄດ້ໃສ່ຖົງມື ຕ້ອງໄດ້ເອົາຫຸ້ມ ຫຸ້ມໜັງ ຫຸ້ມນຸ່ງເສື້ອອີ່ຫຍັງເຕັມທີ່ເນາະ ເພາະວ່າມັນຖືກ ມັນຈະຂາຍຫຼາຍວ່າຊັ້ນຊະ. ຄືເກັບໝາກບວບນີ້ກະເອົາແຂນໄປແດ່ທຸກຄົນ ບໍ່ຂາຍຫຼາຍຄືໝາກແຂ້ງເນາະ. ໝາກບວບນີ້ກະລາຄາກໍຈະຖືກກວ່າທຸກຄົນເນາະ ຈະຢູ່ທີ່ 150,000 ເນາະ 150,000 ວ່າຊັ້ນກະເປັນ 80 50 ເນາະ. ຊ່ວງນີ້ກະລາຄາກໍຈະບໍ່ຄ່ອຍແພງວ່າຊະ ແຕ່ໝາກແຂ້ງນີ້ຈະແພງກວ່າເນາະ ກໍຈະໄດ້ແນວລະໜ້ອຍທຸກຄົນ ມື້ນີ້ບໍ່ໄດ້ຫຼາຍເນາະ. ໝາກບວບກໍຈະໄດ້ເປັນ 20,000 ປາຍເນາະ ໝາກແຂ້ງກໍໄດ້ເປັນໝື່ນປາຍເນາະ ກໍພໍໄດ້ທຸກຄົນເນາະ. ໂຕນີ້ນີ້ສາມາດບາມື້ໃດ ຫຼືວ່າເກັບທຸກມື້ກໍໄດ້. ໝາກແຂ້ງນີ້ໄດ້ບາທຸກຄົນເນາະ ໝາກແຂ້ງກໍໄດ້ບາຫຼາຍມື້ເຕີບ ແຕ່ໝາກບວບນີ້ແມ່ນບາມື້ໜຶ່ງເນາະ ບາພຽງມື້ໜຶ່ງກໍເກັບໄດ້ເລີຍ ເຫັນບໍ່ທຸກຄົນ? ກໍຈະໄດ້ຄ່ານ້ຳຄ່າໄຟໄປໄດ້ທຸກຄົນ ຊື້ອາຫານການກິນອີ່ຫຍັງໄປຊີ້ກະໂອເຄຢູ່ທຸກຄົນເນາະ. ສຳລັບການເຮັດກະເສດກໍປະສົມປະສານເນາະ ເຮົາມີຂາຍໝາກກ້ວຍ ມີໝາກຂຽບ ໝາກຂາມ ໝາກແຂ້ງ ໝາກບວບ ໝາກນ້ອຍ ໝາກນາວ ອີ່ຫຍັງໄປຊີ້ທຸກຄົນ. ແລ້ວສາວກິກຈະມາຣີວິວໃຫ້ເບິ່ງເລື້ອຍໆເດີວ່າ ເຮົາຂາຍຫຍັງແດ່ແຕ່ລະມື້ແຕ່ລະເດເນາະ ມີໝາກປີໝາກຫຍັງກໍສາລະພັດທຸກຄົນ ກໍພໍໄດ້ໝູນໃຊ້ໝູນວຽນກັນໄປເນາະ. ເພາະເຮົາຈະເຊິ່ງພືດ ອາໄສພືດທາງດຽວນີ້ບໍ່ໄດ້ ລາຍໄດ້ທາງດຽວນີ້ບໍ່ໄດ້ທຸກຄົນ. ພືດຄືການປູກຊະນິດດຽວນີ້ກໍຄືວ່າບໍ່ໄດ້ ບໍ່ລອດເລີຍເນາະ. ອັນນີ້ເຮົາກໍຕ້ອງມາເຮັດປະສົມປະສານໄປນຳ. ສຳລັບໃຜທີ່ຢາກເຮັດກໍຕັດສິນໃຈເຮັດເລີຍທຸກຄົນເນາະ. ມີໜ້ອຍກໍຂາຍຕາມໜ້ອຍ ມີຫຼາຍກໍຂາຍຕາມຫຼາຍທຸກຄົນ. ແລ້ວກໍສັງເກດເບິ່ງຕະຫຼາດບ້ານຕົວເອງເນາະ ວ່າບ້ານເຮົານີ້ ອັນໃດຕະຫຼາດຕ້ອງການເນາະ ປູກພໍໄດ້ ອີ່ຫຍັງຊິປະມານນີ້ຫັ້ນນະ. ກໍພໍມີເງິນຊື້ອາຫານເຊົ້າ ອາຫານສວຍທຸກຄົນເນາະ ຄ່ານ້ຳຄ່າໄຟ ພໍໄດ້ຊື້ໄດ້ໃຊ້ຫັ້ນແຫຼະເນາະ. ແຕ່ຖ້າວ່າລາຍໄດ້ຫຼາຍໆແທ້ໆ ກໍຈະເປັນໝາກຂາມທຸກຄົນ ແຕ່ວ່າປີໜຶ່ງໄດ້ຂາຍເທື່ອໜຶ່ງເນາະ. ສຳລັບໝາກຂາມນັ້ນ ບໍ່ຄືເຄື່ອງຈຳພວກນີ້ທຸກຄົນ ຈຳພວກນີ້ໄດ້ເທື່ອລະໜ້ອຍເນາະ ໄດ້ເທື່ອລະ 100 500 ໄດ້ເທື່ອລະພັນ ໄດ້ເທື່ອ 300 200 ຫຍັງໄປຊີ້ນະ. ແຕ່ວ່າ ໄດ້ເກືອບທຸກມື້ເລີຍທຸກຄົນເນາະ. ໂຕນີ້ຈະບໍ່ເປັນເງິນທ້ອນເງິນເກັບດອກ ຈະໃຊ້ນ້ຳມູກນ້ຳມັນ ຄືເຮົາວ່າຫັ້ນແຫຼະ ຊື້ອາຫານການກິນເນາະ ເຮັດບຸນເຮັດທານຫຍັງເນາະ ສະມາຄົມບ້ານອີ່ຫຍັງໄປຈັ່ງຊີ້ເນາະ ກໍຊິໄດ້ເຮັດແບບນີ້ໄປເລື້ອຍໆ ເລື້ອຍໆ ທຸກຄົນ. ໄປ ເມື່ອແລ້ວໆນີ້ເຮົາກໍຊິໄດ້ເອົາໄປສົ່ງເພິ່ນກັນທຸກຄົນ. ແຕ່ຕອນສົ່ງນີ້ມັນຄ່ອນຂ້າງຍາກເນາະ ຈັບກ່ອງຍາກໆ ເຮົາຂໍໄປສົ່ງກະດົດກະດົດ. ມື້ໃດທີ່ເຮົາແບບຈັບກ່ອງອີ່ຫຍັງສະດວກ ແລ້ວເຮົາຈະພາໄປຂາຍກັນເດີວ່າມັນເປັນຈັ່ງໃດ.